ຊຽງຂວາງ ເດີນທາງ ໂຊກຊະຕາ ວາສະໜາ. ຮາຍໆ ເດືອນມີນາຄົມ ຕອນນີ້ກຳລັງເດີນທາງໄປຊຽງຂວາງເດີ້. ອາກາດກໍເລີ່ມເຢັນແລ້ວເນາະ ເບິ່ງຈາກສີອາກາດນັ້ນເອງ. ພູຜາປ່າດົງອຸດົມສົມບູນ ແລະ ແລ້ວເຮົາກໍມາຮອດທີ່ພັກຂອງເຮົາ ແຕ່ງໂຕເນາະ ມາຮອດເຮືອນເຈົ້າພາບອຸ່ນດອງວ່າຊັ້ນ ຜູ້ໃດກໍຕາລອຍອອກໄປເຕັ້ນກັນເບິດແລ້ວ. ເບິ່ງນີ້ນະ ໄທຊຽງຂວາງເຮົາເຮັດດອງນີ້ເຮັດສາມສີ່ມື້ເດີ້ ຈັ່ງແມ່ນກິນໄດ້ກິນດີເດີ້ ຜູ້ໃດກໍໄດ້ກຽມທ້ອງໄປໂລດ. ອັນນີ້ໄປຈາກວຽງຈັນເນາະ ຜູ້ເອື້ອຍເພິ່ນກໍອອກໄປເຕັ້ນເນາະ. ອັນນີ້ເປັນງານນ້ອງເພິ່ນເດີ້ ອີກຄູ່ເຈົ້າບ່າວເຈົ້າສາວຢູ່ເຮືອນເຈົ້າສາວເພິ່ນເດີ້ນີ້ນະ. ອັນທີ່ເຫັນຢູ່ນີ້ກໍແຂກຄືກັນໄດ໋ນີ້ ຍັງບໍ່ແມ່ນອັນຄູ່ບ່າວສາວເດີ້. ທາງເຮົາກັບມາກໍຢ້ານຈ່ອຍເນາະ ກິນເຂົ້າກິນນ້ຳເພີ່ມ ແລ້ວກໍມານອນເຂົ້າພັກຜ່ອນ. ຕື່ນເຊົ້າມາກໍມີຄົນມາເຄາະແລ້ວເດ້ ຄຸນຍິງແມ່ກໍມາໃຫ້ເຮັດຜົມໃຫ້. ຈາກນັ້ນກໍໄປແຫ່ເຂີຍຢູ່ເຮືອນເຈົ້າສາວ ແຫ່ເຂີຍພີ່ນ້ອງມາແຕ່ຫຼັກຊາວ ມາແຕ່ແຂວງນັ້ນແຂວງນີ້ ມາຈາກວຽງຈັນ ມາແຕ່ຫຼາຍແຂວງແຫຼະ ກໍມາແຫ່ເຈົ້າບ່າວເນາະ. ເກີດອຸບັດຕິເຫດໜ້ອຍໜຶ່ງ ຄືເຮັດສະແອວຂາດນັ້ນເອງ ກໍໄດ້ມາເລາະຕະຫຼາດເນາະ ເປັນຕະຫຼາດກະສິກຳເດີ້ ຢູ່ອັນໂພນສະຫວັນນີ້ແຫຼະ ເພາະວ່າເຮືອນເຈົ້າບ່າວເຈົ້າສາວກໍຢູ່ໂພນສະຫວັນແຫຼະ. ໂຊນຮ້ານຂາຍຄຳເພິ່ນກໍຫຼາຍໆເດ້ນີ້ ພໍດີໄດ້ຈອດແປັບໜຶ່ງ ບໍ່ໄດ້ຖ່າຍຕອນຈອດຊ້ຳ. ຈາກນັ້ນເຮົາກໍເຂົ້າໂຮງແຮມເນາະ ກໍເຮັດຜົມໃຫ້ແມ່ ໃຫ້ພີ່ນ້ອງອີກປະມານຫົກເຈັດຄົນ ຮອບແລງເນາະ ເປັນງານ. ຈາກນັ້ນກໍມາຮອດຄິວຕົວເອງໄດ້ບັດນີ້ ຄິວຕົວເອງບໍ່ມີໃຜເຮັດໃຫ້ເລີຍ ກະດຸມເສື້ອກໍບໍ່ມີໃຜໃສ່ ເຮັດໃຫ້ຕົວເອງຈ້າ. ໂອ້ຍ ຈະແມ່ນລັນທົດຊີວິດ ຊ່າງຢູ່ຕ່າງແຂວງ ເຮົາກໍບໍ່ທັນໄດ້ງາມສະໄຕ. ມາຮອດງານດອງເນາະ ເພິ່ນກໍຊິກຽມກັນຖ່າຍຮູບຖ່າຍຮອຍ ງາມໆ ຈັດໄດ້ງາມແຮງເດີ້ ງາມກວ່າຢູ່ວຽງຈັນເຮົາອີກ. ສະຖານທີ່ຄືຊຽງຂວາງໃໝ່ເນາະ ພັດຕາຄານຊຽງຂວາງໃໝ່ ຫຼູຫຼາ ໂຣແມນຕິກ ເພີເຟັກ ທຸກຢ່າງເລີຍ. ເບິ່ງແຕ່ໂຕະຕັ່ງເພິ່ນເນາະ ຄືແບບຈັດເຕັມ. ອັນນີ້ເຈົ້າເມືອງເຈົ້າແຂວງເພິ່ນຊິນັ່ງເນາະ ອັນນີ້ເນາະ. ສ່ວນເຮົາອະກໍໄປນັ່ງທາງຫຼັງພຸ້ນແຫຼະ ເພາະວ່າແຂກຫຼາຍແຮງ ແມ່ນພັນຄົນພຸ້ນແຫຼະ. ເດິກໆມານີ້ຄົນຫຼາຍໆ ດອງຢູ່ຊຽງຂວາງນະ ເປັນດອງທີ່ມ່ວນຫຼາຍເລີຍ. ເບິ່ງເຈົ້າພາບເພິ່ນນະ ຈັດເຕັມ. ອັນນີ້ບ່າວສາວເນາະ ທັນຖ່າຍເອົາໜ້ອຍດຽວ ເພາະວ່າແຂກຫຼາຍແຮງເລີຍນະ ລຽນແຖວຖ່າຍຮູບຈົນບໍ່ທັນ. ເບິ່ງແຂກນີ້ ພັນກວ່າຊີວິດພຸ້ນຕິບໍນີ້ນະ ເພາະວ່າໂຕະໃດກໍເຕັມໆ. ສະອອນເດ້ ດີໃຈນຳເຈົ້າບ່າວເຈົ້າສາວເນາະ ທີ່ວ່າທຸກຄົນຮັກແພງເພິ່ນປານນີ້ນະ. ແລະນີ້ກໍເປັນແມ່ເຈົ້າບ່າວເນາະ ເປັນອາຂ້ອຍເອງເນາະ ແລ້ວກໍອັນນີ້ນ້ອງສາວຂ້ອຍຈ້າ ເປັນລູກໃພ້ອາຂ້ອຍ. ເດິກໆມາເຮົາກໍມີການກິນເຝີໄດ໋ ພັດຕາຄານເພິ່ນກໍເອົາໝໍ້ເຝີລົງໃຫຍ່ໆ ໃຫ້ແຂກໄດ້ໄປເຮັດກິນ ສົດນ້ຳຮ້ອນໆ. ຜູ້ໃດກໍກິນນະ ເມົາມ່ວນເອົາແທ້ວ່າ ດອງຢູ່ຊຽງຂວາງນີ້ນະ ແຮ່ງເດິກແລ້ວເພິ່ນແຮ່ງກິນໄດ໋. ອັນນີ້ເຮົາກໍມ່ວນແຮງ ອັນນີ້ເຈົ້າບ່າວເຈົ້າສາວໂຊໂລກັນເນາະ ໂຊໂລແບບໂຣແມນຕິກເລີຍແຫຼະເພງນະ. ພາບຈິງກໍຄືໄຫ້ນຳ ແຂກໄຫ້ນຳ ເຈົ້າບ່າວເຈົ້າສາວໄຫ້ ໄຫ້ຍ້ອນຄວາມຕື້ນຕັນວ່າ ອ້າວ ເດັກນ້ອຍຜູ້ນັ້ນດຽວນີ້ເປັນຝັ່ງເປັນຝາແລ້ວຊີ້ນະ. ນະຕອນນີ້ກໍເປັນຕອນ 12 ໂມງເຄິ່ງ ເກືອບ 1 ໂມງແລ້ວ ເຈົ້າພາບເພິ່ນຕໍ່ເວລາເນາະ ດີເຈເພິ່ນກໍຈັດເຕັມໃຫ້ ທຸກຄົນຄືມ່ວນຊື່ນກັນແຮງແຫຼະ. ອາຫານຢູ່ພີ້ແຊບທຸກຢ່າງເລີຍ ຄົນຫວຽດຄົນຈີນເປັນຄົວໃຫ້ຕິເບາະ ແຊບແຮງເລີຍ. ນີ້ນະ ເກີບ ຖົງເກີບຂ້ອຍເອງຈ້າ ຖົງເກີບ. ກ່ອນເຂົ້າງານກໍຄືເອົາເກີບໄປສຳຮອງໄວ້ໜ້າງານເນາະ ຜູ້ໃດກໍຫິ້ວເກີບຫິ້ວປີກກັນເມືອ. ໂອ້ຍ ຈະແມ່ນຄັກ ຈະແມ່ນມ່ວນ. ເກືອບ 2 ໂມງເດ້ ເມືອຮອດຫ້ອງນະ. ອັນນີ້ກໍມາກິນເຂົ້າຕໍ່ໂຮງແຮມເນາະ ຈາກນັ້ນກໍມາທີ່ພັກຈ້າ ມາທີ່ພັກກໍບໍ່ມີຫຍັງຫຼາຍເນາະ ຫາຫ້ອງຢູ່ວ່າຫ້ອງໃດ ເພາະວ່ານອນຢູ່ຊັ້ນສາມຊັ້ນເດ. ລູກສາວກໍນອນແບບມີຄວາມສຸກ. ຕື່ນເຊົ້າມາວ່າຈະເມືອ ເພິ່ນກະລ້ຽງເກັບດູກກ່ອນ ຂ້າງົວເປັນໂຕພຸ້ນແຫຼະ. ສົ້ມຜັກ ໂອ້ຍ ສຸດຍອດເລີຍ. ຖ້າວ່າມາຫຼັກຊຽງຂວາງແລ້ວບໍ່ໄດ້ກິນສົ້ມຜັກນີ້ ຄືວ່າບໍ່ໄດ້ມາເດ້. ອັນນີ້ເຂົ້າໂຈ້ຈ້າ ສົ້ມຜັກນວນໃສ່ໝາກເຜັດ ໃສ່ອັນແຈ່ວປາເຂັມບອງນະ ນວນໃສ່ ແລ້ວກະເຮັດເອາະໄກ່ໃສ່ເດ້. ອັນນີ້ເພິ່ນກຳລັງປີ້ງຊີ້ນເນາະ. ອັນນີ້ຄືມີແຕ່ແນວແຊບໆເລີຍ ຈົນວ່າຢູ່ໄປຢູ່ມາ ບໍ່ໄປຊະ ແລ້ວກະເລີຍອັນ ນອນຕໍ່ອີກຄືນໜຶ່ງ ທັງໆທີ່ວ່າເກັບເຄື່ອງໃສ່ຫຼັງລົດເບິດແລ້ວໃດ໋. ກິນຕໍ່ອີກຄືນໜຶ່ງ ຄືເມົາມ່ວນແຮງ ໄປເທື່ອໃດກໍຈົນນ້ຳໜັກຂຶ້ນ 3-4 ໂລ ຈຶ່ງກັບມາ. ຕ້ອນຮັບດີທຸກເທື່ອເລີຍ ປະທັບໃຈທຸກເທື່ອເລີຍທີ່ໄປນະ ຄືໄປແລ້ວກໍໄດ້ກິນມ່ວນຊື່ນກັບພີ່ນ້ອງນີ້ແຫຼະ ຄົບໜ້າຄົບຕາ. ແຕ່ສ່ວນໜຶ່ງຍັງບໍ່ຄົບກໍຄືຕິດພາລະກິດເນາະ. ສອງອ້າຍນ້ອງຂ້ອຍກໍພາກັນຈັດເຕັມຮ້ອງເພງເນາະ. ໂອ້ຍ ຮ້ອງຄູ່ໄດ໋ ຮ້ອງດຽວບໍ່ໄດ້. ປ້າເພິ່ນກໍສາວລາບໃໝ່ໆເນາະ. ລາບແຊເພ້ຍມາເສີບໃຫ້ເຖິງໂຕະເລີຍ. ຕາແຊບເອົາແທ້ວ່າ ເບິ່ງແມ ຫອມເດ້ຫອມວ່າ. ແຕ່ວ່າເຮົານະກິນບໍ່ໄດ້ຫຼາຍແລ້ວ ເພາະວ່າເຮົາກິນເບຍແລ້ວເຮົາເມົາແລ້ວຊີ້ນະ. ເສຍດາຍກິນເອົາແທ້ວ່າ ເບິ່ງແມ. ກັບມາເບິ່ງຄລິບແລ້ວ ໂອ້ຍ ຕາຍແລ້ວ ຢາກຍ້ອນເວລາໄປກິນເດ້. ເອາະໄກ່ກະແຊບໆ. ເບິ່ງແຈ່ວປາເຂັມນີ້ນະ ຕ້ອງຈ້ຳຄຳໃຫຍ່ໆໄດ໋. ແຈ່ວປາເຂັມທີ່ຂົ້ວໃສ່ບັກເຜັດໃຫຍ່ສຽງຂວາງຫັ້ນນະ ປາດໂທ້ ມັນຄຳເຂົ້າ ຄືແບບຟິນນະ. ກັບໄປນີ້ຕ້ອງໄດ້ກິນແນວແຊບໆແບບນີ້ແຫຼະ. ນ້ຳໜັກຂຶ້ນ 3-4 ໂລກະຍອມຊີ້ນະ. ອັນນີ້ກໍຄືໂຈ້ເອງເນາະ ໂຈ້ລອບເຊົ້າແລ້ວກໍລອບສົດ. ເບິ່ງເຈ້ເພິ່ນນີ້ນະ ມາເຮືອນຂ້ອຍທຳທ່າໄຂເບຍບໍ່ເປັນ ໃຫ້ແຕ່ພະນັກງານເສີບມາໄຂໃຫ້ໄດ໋. ບັດໄປເຮືອນເພິ່ນນະ ໄຂປອກໆໆໆ ຫ້າຫົກແກ້ວຊັ້ນເດ້. ຈາກນັ້ນກໍກິນເຂົ້າແລງລວມກັນອີກບັດໜຶ່ງເນາະ ລວມກັນຕອນແລງ ແລ້ວກໍກຽມກັບລະເດ້ບັດນີ້. ກຽມກັບກໍກິນເຂົ້າກິນນ້ຳເນາະ ປັ້ນເຊົ້າແລ້ວກໍເມືອ.